ເຈົ້າຢຸດທີ່ຈະເອົາຄວາມຄິດຂອງເຈົ້າໄປໂຟກັສກັບບຸກຄົນ ຫຼືວ່າກຸ່ມຄົນທີ່ເຂົາເຈົ້າບໍ່ໄດ້ເຫັນຄຸນຄ່າໃນຕົວເຈົ້າ. ມັນຍັງມີຫຼາຍໆຄົນໃດທີ່ເຂົາເຈົ້າຍັງຊັບພອດເຈົ້າຢູ່. ເຈົ້າຢຸດທີ່ຈະເອົາຄວາມຄິດຂອງເຈົ້າໄປໂຟກັສກັບບຸກຄົນ ຫຼືວ່າກຸ່ມຄົນທີ່ເຂົາເຈົ້າບໍ່ໄດ້ເຫັນຄຸນຄ່າໃນຕົວເຈົ້າ. ເຮົາກ້າວຂ້າມຜ່ານ, ເຮົາປີນອອກຈາກຫຼຸມດຳນັ້ນໄດ້. ເມື່ອກີ້ນີ້ກໍຣີເລດຫານ້ອງ ທີ່ນ້ອງແຊ ບໍ່ຮູ້ວ່ານ້ອງຊື່ຫຍັງເນາະ ທີ່ນ້ອງແຊວ່ານ້ອງບໍ່ແຄ. ອ້າຍມັກແອັດທິຈູດນີ້ຂະໜາດ. ເພາະວ່າຫຍັງ? ປັດຈຸບັນນີ້ແອັດທິຈູດນັ້ນເປັນແອັດທິຈູດທີ່ອ້າຍກຳລັງນຳໃຊ້ມັນຢູ່. ຄືເຮົານະ ບໍ່ຕ້ອງໄປໂຟກັສກັບບຸກຄົນທີ່ເຂົາເຈົ້າສ້າງບາດແຜໃຫ້ເຮົາ, ສ້າງການຈອບຈຳແນກໃຫ້ເຮົາ, ແຕ່ເຮົາໄປໂຟກັສກັບກຸ່ມຄົນທີ່ເຂົາເຈົ້າກຳລັງຊັບພອດເຮົາ. ອ້າຍເຊື່ອວ່າຄົນທີ່ເຂົາເຈົ້າກຳລັງຊັບພອດເຮົາ ຫຼາຍຕໍ່ຫຼາຍຄັ້ງເຂົາເຈົ້າຢາກເຫັນຮອຍຍິ້ມຈາກເຮົາ, ເຂົາເຈົ້າຢາກເຫັນເຮົາມີຄວາມສຸກ. ແລ້ວເຮົາຊິໄປໂຟກັສຫຍັງກັບຄົນທີ່ເຂົາເຈົ້າບໍ່ໄດ້ແຄໃນຄວາມຮູ້ສຶກຂອງເຮົາ? ສະນັ້ນ ຈົ່ງເປັນຕົວຂອງຕົວເອງ, ມີຄວາມສຸກ ແລະ ໂຟກັສກັບກຸ່ມຄົນທີ່ຊັບພອດເຮົາ. ຂອບໃຈ. ວ້າວ.